ແມ່ນ ເຈົ້າໃສ່ລູກຕິ່ງລຽງຄືປົກກະຕິຫັ້ນແຫຼະ. ແມ່ນໆໆ. ບາດນີ້ກະໃຫ້ເຮົາເບິ່ງລະດັບເອົາຫັ້ນແຫຼະ ແລ້ວກະດຶງຄອນອອກມາປະມານນີ້ເນາະ. ໄດ້ ປະມານ 30 ນີ້ ແລ້ວກ່າຍໄປນີ້. ແມ່ນ ຍິງ ທາງນີ້ລູກຕິ່ງ. ໂດຍ ລູກຕິ່ງຕົວນີ້ນີ້ຍິງໄປຕາມລະດັບນີ້ໄປເລີຍ. ເຈົ້າໆໆ. ເພາະວ່າເວລາເຮົາດຽວມາແຕ່ພຸ້ນແລ້ວມັນຊິໄດ້ເຫັນລູກຕິ່ງນະ ໜ້າດຽວກັນເບິດເລີຍເນາະ. ບາດນີ້ພີ່ນ້ອງເນາະ ມາຕໍ່ກັນຢູ່ເຂດຂອງທາງນ້ອງນ້ຳເດີ ບາດນີ້ພີ່ນ້ອງເນາະ ຫຼັງຈາກຮ່ວມສະແດງຄວາມຍິນດີຂຶ້ນບ້ານເຮືອນຊານຂອງທາງນ້ອງໄຊກະຈົບສິ້ນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຖືວ່າເປັນອີກເຄສໜຶ່ງ ທາງທີມງານ ແລະກະທາງຜູ້ໃຫຍ່ໃຈບຸນເນາະ ຮ່ວມດ້ວຍຊ່ວຍກັນເນາະ ຄວາມສຳເລັດກະຮຽບຮ້ອຍແລ້ວ ບາດນີ້ພີ່ນ້ອງເນາະ. ບາດນີ້ກະມາຕໍ່ອີກຫຼັງນີ້ ບາດນີ້ພີ່ນ້ອງເນາະ ສຳລັບທາງນ້ອງນ້ຳພີ່ນ້ອງເນາະ ມື້ວານນີ້ກະທາງບ່າວຊຽງກະໄດ້ພູດຄຸຍກັບຊ່າງ ແລ້ວກະທັງຖາມທາງນ້ອງນ້ຳນຳ ແລ້ວກະຖາມຄວາມຄິດເຫັນຈາກພີ່ຈາກນ້ອງເນາະ ເລື່ອງສຳລັບທາງລະບຽງ ໝ່ອງໂຊນທີ່ນັ່ງຫັ້ນແຫຼະພີ່ນ້ອງເນາະ. ພໍດີຫຼັງຈາກລົງຄລິບໄປແລ້ວກະພີ່ນ້ອງກະເຫັນດີນຳຫຼາຍເນາະ ເພາະວ່າໂຊນທີ່ເຮົາຈະເຮັດນີ້ ເຮົາຈະເຮັດຢູ່ໃນມຸມສຸດພຸ້ນພີ່ນ້ອງເນາະ ເຮັດເປັນຄືໂຕແອວ ຢູ່ຂ້າງໆພຸ້ນແຫຼະພີ່ນ້ອງເອີຍ ແຕ່ວ່າໂຕຫ້ອງໂຕຂ້າງໜ້າພີ້ເຮົາຈະບໍ່ເຮັດເນາະ ກະໃສ່ລູກຕິ່ງປົກກະຕິເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມນີ້ແຫຼະພີ່ນ້ອງເນາະ. ທັກທາຍສະບາຍດີພີ່ນ້ອງ ມື້ນີ້ກະມາແຈ້ງ ແລ້ວກະພ້ອມໃຫ້ທາງຊ່າງເພິ່ນດຳເນີນການເນາະ ສຳລັບທາງວຽກງານທີ່ຈະຕໍ່ເຕີມໂຕນີ້ແຫຼະພີ່ນ້ອງເນາະ. ດຽວຖາມທາງຊ່າງເຮົານຳວ່າເພິ່ນຊິ ງົບຕໍ່ທີ່ເຮົາຕໍ່ເຕີມໂຕນີ້ນີ້ ເພິ່ນຈະເອົາເພີ່ມນຳບໍ່ ຫຼືວ່າບໍ່ເອົາເນາະພີ່ນ້ອງເນາະ. ແລ້ວກະເປັນພວກໄມ້ເນາະ ແລ້ວກະໃຫ້ທາງຊ່າງເພິ່ນໄລ່ເບິ່ງວ່າຕົວໄມ້ ຕ້ອງໃຊ້ໄມ້ແບບໃດແດ່ ເພາະວ່າບ່າວຊຽງກະເອົາແບບໃຫ້ທາງເພິ່ນເບິ່ງແລ້ວມື້ວານນີ້ ດຽວມື້ນີ້ກະຈະເອົາເບິ່ງໃຫ້ພໍຄ່າວໆເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ດຽວໄປພູດໄປຄຸຍ ແລ້ວກະພ້ອມດຳເນີນການເລີຍເນາະພີ່ນ້ອງເນາະ. ຮູ້ສຶກວ່າມື້ນີ້ກະຫຼັງຄາກະມາຮຽບຮ້ອຍແລ້ວເນາະ ສັງກະສີກຳລັງເລີ່ມມຸງຢູ່ໃນຕອນນີ້ກະເນາະ. ດີແຕ່ວ່າຟ້າຝົນ ຫຼືວ່າແດດເນາະ ເປັນໃຈຢູ່ມື້ນີ້ພີ່ນ້ອງເອີຍ ບໍ່ແດດບໍ່ຮ້ອນບໍ່ອ້າວ ຟ້າຝົນບໍ່ຕົກເນາະ. ເອົາເນາະ ອັນນີ້ກະຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ຈາກພໍ່ສົມຫວັງ ແລ້ວກະແມ່ເພັນປະພາສົມຈິດເດີເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ ທີ່ໄດ້ມອບໝາຍໃຫ້ທາງບ່າວຊຽງນີ້ເປັນສະພານບຸນໃນຄັ້ງນີ້ເນາະພີ່ນ້ອງເນາະ. ມີແຕ່ວ່າເຮົາກະຈະເຂົ້າໄປພູດໄປຄຸຍຖາມເບິ່ງທາງຊ່າງ ແລ້ວກະເອົາແບບໃຫ້ທາງຊ່າງເບິ່ງນຳກັນ. ເອົາເນາະ ກະກຳລັງຂຶ້ນສັງກະສີຢູ່ເນາະ. ໂອ້ ໄຄຢູ່ດອກບາດນີ້ພີ່ນ້ອງເນາະ ຊິໄດ້ມີຮົ່ມມີຫຍັງແດ່. ທາງຄອນທາງໜ້ານີ້ແລ້ວແຫຼະນີ້ເນາະ. ສະແດງວ່າສັງກະສີນີ້ ໂອ້ ມາແຕ່ເຊົ້າເດ້ນີ້ເນາະ. ໂດຍ ຂອບຂ້າງບໍ່? ຂ້າງວ່າໄດ້ໃສ່ຕົວນີ້ງາມ. ອໍ ໃສ່ແບບນີ້ ອັນເຮົາຈັນບໍ່ໄດ້ຊື້ເລີຍ ເຮົາກະຈົ່ງອອກເລີຍ. ອັນຂອບຂ້າງທາງໜ້າບໍ່ໄດ້ມີບໍ່ຊະ? ໂອ້ ຄັນບໍ່ມີມັນກະບໍ່ງາມ ແລ້ວກະບໍ່ສົມແບບທີ່ບໍ່ເລີດເນາະ. ແມ່ນ ຢ່າແລ້ວ ບໍ່ມີກະປ່ອຍໄປແບບນີ້ແຫຼະ. ປ່ອຍ ເຈົ້າກະໃສ່ແຕ່ຂອບຂ້າງໄວ້ກະພໍເນາະ. ນັ້ນແຫຼະ ຄັບ ມື້ວັນທິດກັບວັນຈັນອ້າຍຂໍພັກເດີ ບ່າວຊຽງເດີ. ໂດຍໆ ຂໍໂທດເດີ ຂໍພັກແບບວຽກຈຳເປັນ. ວັນທິດຊະບໍ່? ວັນທິດກັບວັນຈັນ. ໄດ້ ບໍ່ເປັນຫຍັງ ດອງຫຼານສາວ. ໂດຍ ບ່ອນອື່ນໃນບ້ານແກງເຮົາກໍພັກ ມື້ນີ້ບັດເຊີນ. ວັນທິດວັນຈັນເນາະ. ມື້ອື່ນຍັງມາດອກ ມື້ອື່ນ ມື້ອື່ນຍັງມາຢູ່ເນາະ. ແມ່ນ ບໍ່ເປັນຫຍັງ ເຮັດວຽກເຮັດງານຫັ້ນແຫຼະ ເຮົາກໍເຮັດໂຕນີ້ນຳ ວຽກງານເຮົາກໍເບິ່ງນຳ. ຈຳເປັນ ວຽກຈຳເປັນຂອງຫຼານສາວ. ເພາະວ່າເຮົາກໍຊິເມືອຄືກັນມື້ອື່ນ ແລ້ວກໍຫຼັງຈາກວັນອັງຄານພຸ້ນລະ ເຮົາກໍຊິເດີນທາງມາໃໝ່ ກໍຊິເມືອວຽກງານດອງຫຼານນ້ອງຄືກັນ ເຮົາກໍ ແຈ້ງທາງທີມງານ ໃຜມາກໍແຈ້ງໄວ້. ໂດຍ ແຈ້ງໄວ້ແລ້ວ ດີແລ້ວລະ. ທາງຊ່າງໄປໃສເນາະ ບໍ່ເຫັນໜ້າເຫັນຕາ. ບໍ່ ດີແລ້ວເນາະ ອັນນີ້ກໍພີ່ນ້ອງເພິ່ນກໍເຫັນການສ້າງ ເຮັດວຽກເຮັດງານເນາະ ເພິ່ນກໍ ເຈົ້າໆ ຊົມຫຼາຍເນາະ ວ່າເຮັດງານດີ ພີ່ນ້ອງເນາະ ເຮັດງານໃຈເຢັນ ແລ້ວກໍງານລະອຽດ. ມື້ວານນີ້ທັງໄດ້ເງິນທາງບ່າວໄລມອບໃຫ້ 1000 ບາດ. ທາງພໍ່ໃຫຍ່ ພໍ່ຈັກເຮັດໄທພຸ້ນແຫຼະ ວ່າຝາກໃຫ້ ເພິ່ນເຮັດວຽກຂອງເຮືອນປູນາກັບເຮືອນນ້ອງນ້ຳ ງາມເນາະ ງາມ ຜົນງານເນາະ ຜົນງານວ່າມອບໃຫ້ 1000 ບາດ. ໂດຍ ມາແບ່ງທຸກຄົນນີ້ແຫຼະ. ຊື້ມື້ເຊົ້ານີ້ຊື້ໂລໜຶ່ງ ຊື້ໃສ່ໝູ ຊື້ຫຍັງມາກິນຢູ່ນີ້ ມາຊື້ໃນຢູ່ໃນກິນຢູ່ນີ້ແຫຼະເນາະ. ແມ່ນແຫຼະ. ໂອ້ ດີແລ້ວຊະເນາະ ອັນນີ້ແຫຼະພີ່ນ້ອງເອີຍ. ອັນນີ້ແຫຼະຄືເພິ່ນວ່າຜົນງານ ຖ້າເຮົາເຮັດດີເຮັດງາມ ກໍຄົນທີ່ເພິ່ນເບິ່ງນະ ເພິ່ນບໍ່ຍາກດອກເນາະ. ແມ່ນ. ເພິ່ນພ້ອມທີ່ຈະຊ່ອຍ ແຕ່ວ່າມັນກໍຂຶ້ນຢູ່ກັບວຽກງານ ຄືເຮົາເວົ້າຫັ້ນແຫຼະ ຫຍັງກະ ໂດຍ ເອົາຈັ່ງຊີ້ກໍໄດ້ ມື້ອື່ນເຮັດອີກແຄ່ມື້ອື່ນ. ແມ່ນ. ແລ້ວວັນອາທິດວັນຈັນເນາະ ຢຸດ ຢຸດສອງມື້ ແຕ່ວ່າອາດຈະບໍ່ໄດ້ເຮັດ ເອົາເປັນວ່າເຮົາຄຸຍວຽກໜ້າງານກັນກ່ອນເນາະ. ເຈົ້າ ດຽວຈະເຮົາມາແລ້ວຈັ່ງດຳເນີນການກໍໄດ້ເນາະ. ເຈົ້າ ເຈົ້າ. ໂອເຄ ພໍດີວຽກງານໂຕນີ້ແຫຼະ. ຄືວ່າເຮົາກະວ່າມຸງແລ້ວໂຕນີ້ລະ ຈັ່ງໂຈະເລີຍ. ໂດຍ. ມຸງໃຫ້ແລ້ວໂຕນີ້ກ່ອນ. ໂຈະ ມື້ອື່ນກໍແລ້ວແລ້ວມຸງ. ແມ່ນວ່າວັນອັງຄານຈັ່ງຕໍ່ກັນເນາະ. ແມ່ນ. ໂດຍ ເອົາ ອັນທາງນ້ອງນ້ຳວ່າງຢູ່ບໍ່? ວ່າງຢູ່. ຂອບໃຈເດີ. ໂດຍ ອັນ ບໍ່ ດຽວເຮົາຍັງຊິມີວຽກຄຸຍຕໍ່ທີ່ເຮົາຄຸຍກັນລະບຽງໂຕນັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ເດີ ນ້ອງນ້ຳວ່າງຢູ່ບໍ່ນ້ອງ? ໄປຂຶ້ນໄປເທິງກ່ອນກໍໄດ້ ດຽວເຮົາຄຸຍວຽກໂຕນີ້ກ່ອນ. ມັນຍັງດຶງຍັງມານີ້ນະ ວຽກຮົ້ວໂຕນີ້. ດຽວ ສະບາຍດີທັງພີ່ນ້ອງເນາະ ລອບປາຍ ຫາກໍມາແຕ່ບ້ານນ້ອງໄຊເນາະ ເຮືອນ ອັນ ປູກຜັກຊັ້ນບໍ່? ໂອ້ ຄືປູກຢູ່ນີ້ເນາະ. ສະບາຍ ລົງໂຕນີ້ ປູກສວນເຂົາເຈົ້າພຸ້ນໄປຫຍັງ? ປູກໂຕນີ້ລົງເອົາເລີຍ. ໂອ້ຍເນາະ ພີ່ນ້ອງເອີຍ ໄປເບິ່ງເດີ. ໂອ້ ເຢັນແລ້ວບັດນີ້ເນາະ. ເຢັນແລ້ວບັດນີ້. ໂອເຄ ໂອເຄ ເອົາ ດຽວຖອດເກີບກ່ອນຊະ ພີ່ນ້ອງເອີຍເນາະ. ເອົາແບບຢືນເອົາດີກວ່າ ພໍ່ເອີຍ ມັນຈັ່ງໄດ້ທົນລົດເນາະ. ເອົາ ດຽວທາງນ້ອງນ້ຳລົບກວນອັນຈັບອັນນີ້ໃຫ້ທາງບໍ່ຊຽງແດ່. ລຸກມາເລີຍກໍໄດ້ເນາະ. ດຽວຄັນວ່າບໍ່ທັນໄດ້ເຮັດກໍພໍດີແລ້ວຊະ ເຮົາຂຶ້ນມາລອບໜ້າກໍຈັ່ງເບິ່ງວຽກງານນຳກັນເລີຍເນາະ. ເຈົ້າ ເຈົ້າ ເຈົ້າ. ມີແຕ່ວ່າເຮົາຄຸຍນຳກັນ ໂຕທີ່ວ່າ ໂຕນັ່ງທີ່ເຮົາຄຸຍມື້ວານນີ້ແຫຼະ. ໂຕລະບຽງແຫຼະ ຈຸມເຈົ້າເຮັດໄດ້ຢູ່ແມ່ນບໍ່? ໄດ້. ເພາະແບບມັນມີຢູ່ເດ້ ເຮົາ ແມ່ນໆ ເຮົາຊິສົ່ງແບບໃຫ້ເບິ່ງບໍ່ຍາກດອກ. ແບບມັນນີ້ກໍ ສົ່ງໂທລະສັບແມ່. ສົ່ງດາວແບບນີ້ແທ້ຈຳໄດ້. ໂດຍ ໂດຍ. ໂທລະສັບ ເປັນມີເຟສຢູ່ບໍ່? ຖ່າຍຮູບມາ ຖ່າຍຮູບມາ. ເອົາຖ່າຍຮູບບໍ່ຊຽງນີ້ກໍໄດ້ ດຽວຈັ່ງແທັກມາຫາເດີ. ເນາະ ພໍດີກໍຫຼັງຈາກລົງຄລິບໄປແລ້ວ ທາງພີ່ນ້ອງເພິ່ນກໍເຫັນດີນຳ ແລ້ວກໍທາງຜູ້ໃຫຍ່ເພິ່ນກໍພ້ອມທີ່ຈະຊ່ອຍຕໍ່ເຕີມເນາະ ທາງຄອບຄົວທາງຜູ້ໃຫຍ່ເພິ່ນ ອັນນີ້ເພິ່ນກໍໄດ້ຝາກເງິນມາແລ້ວ ແລ້ວບັດນີ້ກໍເຮົາຈະມາຄຸຍກັບເຈົ້າເອົາແບບເຕັມລະບົບໃຫ້ເຮັດ ຄັນວ່າໂອເຄກໍແມ່ນ ຫຼັງຈາກເຮັດໂຕນີ້ແລ້ວກໍຈົບຈາກຢ່າງອື່ນກໍມາຕໍ່ໂຕນີ້ເລີຍເນາະ. ຫຼືວ່າຄົນໃດວ່າງກໍຕໍ່ເຕີມໂຕນີ້ໄປນຳເນາະ ວຽກງານ. ເອົາເຟສເຮົາໄວ້ກໍໄດ້ ເອົາຖ່າຍຮູບເອົາ ເຂົາເຈົ້າຈັ່ງແທັກຫາ ເພາະວ່າສັນຍານມັນບໍ່ມີຢູ່ນີ້ນະ ຍອມໂລດ. ຖ່າຍແລ້ວກໍແທັກຫາບໍ່ຊຽງ ດຽວຊິສົ່ງແບບເຂົ້າໄປໃຫ້ເບິ່ງເດີ ແບບໂຕນີ້ແຫຼະ ເດີ. ແມ່ນມັນຈັ່ງ ໂທລະສັບຄືຖ່າຍ. ໂອເຄເນາະ ເອົາ ບັດນີ້ມາຄຸຍນຳກັນກ່ອນເນາະ. ຄືໂຕນີ້ນັ້ນປິດເນາະພໍ່ເນາະ. ປິດ. ໂຕນີ້ນັ້ນຈະປິດ ແລ້ວກໍໃສ່ໜ້າຕ່າງນຳ ໃຊ່ບໍ່? ໜ້າຕ່າງ ວົງນັ້ນ ປ່ອງຢ້ຽມ ປ່ອງຢ້ຽມເນາະ. ແມ່ນ. ມັນສູງກໍຊິປະມານນີ້ບໍ່? ແມ່ນ. ສູງປະມານນີ້ແຫຼະ. ທາງພໍ່ເພິ່ນ ທາງຜູ້ໃຫຍ່ນີ້ແຫຼະ ທີ່ເພິ່ນຊິຊ່ອຍນີ້ ແລ້ວກໍພູດຄຸຍກັບເຮົາແຫຼະ ເຮົາກໍຖາມທັງທີມງານ ແລ້ວກໍພີ່ນ້ອງ FC ເນາະ. ເຮັດຢູ່ສອງຂ້າງນີ້ເດີພໍ່ເດີ. ຂ້າງໝ່ອງນັ່ງ ໝ່ອງນີ້ໝ່ອງໜຶ່ງ ແລ້ວກໍອີກຫ້ອງນີ້ ໂຕນັ້ນປ່ອຍເລີຍ ໃສ່ລູກຕິ່ງປ່ອຍລົງໄປເລີຍ. ແຕ່ວ່າຖືວ່າອັດກໍຍັງເຮັດບໍ່ໂຕນີ້ບໍ່? ເຮັດຄືເກົ່າ. ເຮັດຄືເກົ່າ. ເພາະວ່າມັນກໍຕ້ອງ ມັນເປັນແຈຢູ່ແບບຊັ້ນຢູ່ແລ້ວແມ່ນບໍ່? ເຈົ້າກໍຍິງໄມ້ອອກມາ. ແມ່ນໆ. ໄມ້ມັນກໍຄືເຮັດຕັ້ງຂຶ້ນຈັ່ງຊີ້ແຫຼະ. ແມ່ນໆ. ຕາມແບບນັ້ນແຫຼະ. ແມ່ນ ເນາະ. ມີແຕ່ຫ້ອງນີ້ກັບຫ້ອງນີ້. ແມ່ນ ສອງຫ້ອງນີ້ແຫຼະ ໂຕ L ນີ້ແຫຼະ. ເຈົ້າ ເຈົ້າ ເຈົ້າ. ນີ້ນະ ຍິງຂຶ້ນມານີ້ແຫຼະ. ເຈົ້າ. ເຮັດຈັ່ງໃດກໍໄດ້ນະ ໃຫ້ມັນງາມຫັ້ນແຫຼະເນາະ. ແມ່ນ ປະມານນີ້ແຫຼະພີ່ນ້ອງ. ອອກມາປະມານຈັກ 50 ບໍ່ ຄວາມກວ້າງຄວາມຍາວ. ອອກມານີ້ບໍ່? ຖືວ່າໄດ້ ພໍດີນັ່ງຫັ້ນແຫຼະ ໃຫຍ່ຫຼາຍມັນກໍບໍ່ງາມເນາະ. ປະມານໜ້າ 20 ເດ້ເນາະ. ປະມານ 20 ອອກມາ ພໍດີແປ້ນແຜ່ນໜຶ່ງເລີຍ. ໂດຍ ພໍດີ ແຜ່ນແຜ່ນໜຶ່ງເລີຍ. ຫຼືວ່າປະມານ 30 ບໍ່? 30 ເລີຍ ຕື່ມອີກແປ້ນ ໃນແປ້ນ ແບບບໍ່ໃຊ້ເປັນແຜ່ນເດ້ ໃຊ້ອັນໜ້າແບບຊີ້ກໍໄດ້. ບໍ່ ບ່ອນເຮົານັ່ງນັ້ນເດ້. ແມ່ນ. ມັນຕ້ອງນັ່ງ ໃຊ້ເປັນໜ້າເລີຍບໍ່? ເຮົາປາດເອົາບໍ່? ບໍ່ໃຫ້ເຮັດໜ້າແບບຊີ້ ມັນໃຫຍ່ໂພດ. ແຕ່ວ່າເຮົາມາເຮັດເອົາໜ້ານ້ອຍ ເອົາຍິງເຮັດເປັນເສັ້ນເອົາກໍໄດ້ນະ. ໄດ້ ມັນຊິງາມກວ່າ. ໄດ້ ແລະເຮົາຢາກໃຫ້ເຈົ້າແລ່ນຂອບ ກໍຄືເສົານີ້ ທຸກໂຕເລີຍ ແຜ່ນ ແລ້ວມັນຊິງາມ. ແຜ່ນໜຶ່ງໄລ່ເປັນສອງເລີຍເນາະ. ແມ່ນ ຫານປະມານ ຫານເລີຍ ຄືໜ້າໂຕນີ້ໜ້າ 30 ເນາະ. ໜ້າ 30 ແລ້ວເຮົາກໍຫານສາມ ຫານສາມ ໃຫ້ມັນຫ່າງ ຫຼືວ່າບໍ່ໃຫ້ຫ່າງກໍໄດ້ເດ້. ແຕ່ວ່າເຮົາແລ່ນຂອບເລີຍ ຍິງຊິດເລີຍນະ. ໃຊ່ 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 ຍິງຂອບຊິດແລ້ວກໍທາສີເອົາບາດ. ກໍທາງນີ້ລະມີແຕ່ງາອອກໄປພຸ້ນເນາະ. ໂດຍ ບໍ່ໃຫ້ອອກຂ້າງນອກເດ້. ເອົາຂ້າງໃນເນາະ. ແມ່ນ ເອົາເຂົ້າຂ້າງໃນ. ໂຕນີ້ນີ້ ໃສ່ລູກຕິ່ງນີ້ແລ້ວກໍຈັບຍິງກໍໄດ້ຢູ່ແລ້ວວະ. ໄດ້ ເນາະ ເພາະວ່າມັນ ໂຕນີ້ມັນກໍ ມັນຊິບໍ່ໄດ້ ຄ້າຍໆວ່າຢາກໃສ່ນະ ທາງພື້ນນີ້ມັນກໍຊິຖີ່ງາມເລີຍເດ້. ແມ່ນ ເນາະ. ອັນນີ້ໃສ່ລູກຕິ່ງ. ແມ່ນ ເຈົ້າໃສ່ລູກຕິ່ງລຽງຄືປົກກະຕິຫັ້ນແຫຼະ. ແມ່ນໆໆ. ບັດນີ້ກໍໃຫ້ເຮົາເບິ່ງລະດັບເອົາຫັ້ນແຫຼະ ແລ້ວກໍດຶງຄອນອອກມາປະມານນີ້ເນາະ. ໄດ້ ປະມານ 30 ນີ້ ແລ້ວກ່າຍໄປນີ້. ແມ່ນ ຍິງ ທາງນີ້ລູກຕິ່ງ. ໂດຍ ລູກຕິ່ງຕົວນີ້ນີ້ຍິງໄປຕາມລະດັບນີ້ໄປເລີຍ. ເຈົ້າ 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 ເອົາ ເພາະວ່າເວລາເຮົາດຽວມາແຕ່ພຸ້ນແລ້ວມັນຊິໄດ້ເຫັນລູກຕິ່ງນະ ໜ້າດຽວກັນເບິດເລີຍເນາະ. ແລ້ວກໍມັນຈັ່ງບໍ່ຫ່າງຫັ້ນນະພີ່ນ້ອງ. ເອົາ ຕົວນີ້ກໍຊິເປັນຄ້າຍໆຄືຕົວແອວ ຄ້າຍໆວ່າເຈົ້າຍິງອອກມາຊີ້ແຫຼະ ຍິງມາຊີ້ກໍໄດ້. ຍິງຕົວນີ້ໜຶ່ງປຶ້ງ ແລ້ວກໍໜຶ່ງຕັດໄປຊີ້. ວາດຮູບເອົາກໍໄດ້ ຄັນມີກະດາດນະ ງ່າຍທີ່ສຸດນະ ເບິ່ງຕາມແບບ ດຽວເຮົາຊິສົ່ງແບບໃຫ້ເບິ່ງ. ຄ້າຍໆວ່າຕົວຂອບນີ້ ອັນ ຫົວຊົນຫົວເນາະ. ແມ່ນ. ຫົວຊົນຫົວແບບ ມັນຈະງາມ. ອັນນັ້ນກໍຊິປະມານນີ້ແຫຼະພີ່ນ້ອງເອີຍ. ໄມ້ນີ້ເຮົາມີແຕ່ໄມ້ 48 ໃສ່ເນາະ. 48 ໄມ້ 48 ກັບໄມ້ໂຕນີ້ ເຮົາຢາກໃຊ້ໄມ້ໜາໆນີ້ເດ້. ເອົາໄມ້ໂຕນີ້ໂລດຊະ ເປັນຫຍັງ? 48 ນີ້ ເນາະ. ເອົາຄວາມໜາມັນນີ້ຮະ ແມ່ນ ແຂງ 5 ເນາະ. ແມ່ນ. ເອົາຄວາມໜາ ມັນຈັ່ງນັ່ງ ມັນຈັ່ງເຕັມກົ້ນຄັກພີ່ນ້ອງເອີຍ ມັນຈັ່ງບໍ່ແປະ. ທາງທີມງານແບບໃຊ້ເວລາແບບນີ້ບໍ່ໄດ້ເພີ່ມໃຫ້ຢູ່ບໍ່? ຮະ? ໂຕນີ້ແລ້ວເຮົາກໍຊິຖາມ ເຮົາກໍຊິຖາມນຳ ເພາະວ່າມັນເປັນງານໜ້າໃໝ່ເດ້. ແມ່ນ ໜ້າໃໝ່ນັ້ນ. ດຽວອັນຫັນໜ້າກ້ອງໄປພີ້ກໍໄດ້ ເພາະໜ້າພີ້ກໍໄດ້ເນາະ. ກໍມີແຕ່ວ່າໂຕນີ້ແຫຼະ ເຮັດ ມີແຕ່ສອງຫ້ອງໂຕນີ້ເນາະ ສອງຫ້ອງໂຕນີ້ ຫ້ອງນີ້ກັບຫ້ອງໂຕນີ້. ສອງຫ້ອງໂຕນີ້ ແລ້ວກໍກັບ ໂຕນັ້ນບໍ່ເຮັດເນາະ. ບໍ່ ໂຕນັ້ນເຮັດຍິງລູກຕິ່ງໄປອ້ອມລົງບັນໄດໄປປົກກະຕິໄປເລີຍ ຫ້ອງໂຕທີສອງນະ. ແມ່ນ ມີແຕ່ຫ້ອງສອງຫ້ອງນີ້ ໂຕແອວນີ້ ໂຕນີ້ກໍຊິປະມານນີ້ແຫຼະ ດຶງມານີ້ ແມ່ນ ແຫຼະ ກໍຊິນັ່ງຢູ່ນີ້ ໄປນີ້ ອ້ອມແອວນີ້ຫັ້ນນະ. ເພາະວ່າໂຕນີ້ມັນດີສຸດວ່າມັນຢູ່ໂຊນໃນພີ້ເນາະ. ແມ່ນ. ແຕ່ຖ້າເຮົາເຮັດທາງໜ້າພຸ້ນ ມັນຊິເກະກະ ແລ້ວມັນກໍບໍ່ງາມອີກ. ບໍ່ເໝາະສຳລັບທາງເຮືອນທີ່ຈະເຮັດແບບນີ້ ຄືເອົາຢູ່ໂຊນໃນສຸດນີ້ດີສຸດ ໝ່ອງນັ່ງນີ້. ແມ່ນ ແມ່ນ ນັ່ງອັນນີ້ກໍດຽວໄປເຮັດໝົດແລ້ວນີ້. ອັນໂຕນີ້ກໍປິດຝາອີກບາດນີ້ເນາະ. ແມ່ນໆ. ນັ່ງຢູ່ນີ້ ນອນຢູ່ນີ້ເລີຍບາດນີ້. ຝົນສາດກໍບໍ່ປຽກ. ແມ່ນ. ເອົາໄປເອົາມາບໍ່ນອນໃນຫ້ອງແຄມແລ້ວບາດນີ້ ນອນຢູ່ນີ້ ເຈົ້າຂອງເຮືອນນະວະ. ອາກາດຍາມຮ້ອນ. ອາກາດມັນຮ້ອນເນາະພໍ່ເນາະ. ມັນກໍງ່າຍ. ອັນພວກໄມ້ນີ້ບໍ່ໄດ້ຊື້ມາເພີ່ມບໍ່? ຕ້ອງໄດ້ເພີ່ມເລີຍ ໄມ້ 48 ນີ້ແຫຼະ. ປະມານຈັກໂຕ? ເຈົ້າລອງໄລ່ເບິ່ງຢູ່ຫາ ສະເພາະເອົາໂຊນໂຕນີ້ແລ້ວ ເຮົາຊິຊື້ມາອີກຕ່າງຫາກ ໂຕນີ້ ເພາະວ່າວຽກໂຕນີ້ຍັງບໍ່ທັນແລ້ວຢູ່ ຍັງຫຼາຍຢູ່. ຍັງບໍ່ພໍດອກ ສະເພາະວຽກໄມ້ເສັ້ນໂຕນີ້ ອ້ອມໂຕນີ້ ຖືວ່າຍັງໄດ້ 20 ໂຕອີກ. ໄດ້ 20 ໂຕອີກ. ເຈົ້າລອງໄລ່ເບິ່ງໂຕນີ້ດູຊະ ຄິດວ່າປະມານຈັກໂຕ ສະເພາະວຽກໂຕທີ່ເຮົາຄຸຍກັນນີ້ ໂຕນີ້ ໃຊ້ປະມານຈັກໂຕ? ຄັນວ່າທັນແລ້ວ ມື້ອື່ນເຮົາຊິຊື້ມາມອບໄວ້ເລີຍ. ສາມໂຕ ສະເພາະໂຕນີ້ເອົາຫົກໂຕ ມີສອງຫ້ອງຊື່ ເອົາຫົກໂຕ. ເພື່ອຂາເພື່ອຫຍັງມັນນັ້ນແຫຼະ. ກໍເອົາໂຕນີ້ກໍມີ ຍັງໄດ້ ເກັບທາງນີ້ບໍ່? ອໍ ໂອເຄ ແລ່ນໂຕນັ້ນ ຫົກໂຕເນາະ. ແມ່ນ. ໂຕປູຫັ້ນນີ້ໃຊ້ ໂຕປູນີ້ຕ້ອງໄດ້ເພີ່ມອີກເດ້ ເພິ່ນເວົ້າແນວນັ້ນ. ໂຕນີ້ຍັງຫົກແຜ່ນ ຖືວ່າເຮົາຢາກໃຊ້ໂຕນີ້ອີກເດ້ ຢາກປາດຢາກຊອຍໂຕນີ້ອີກ. ໂອ້ ອັນງົບໂຕທີ່ວ່າແປ້ນທີ່ຍັງຂາດນີ້ຍັງບໍ່ທັນໄດ້ມີແມ່ນບໍ່? ແມ່ນ ນ້ອງນັບ ຍັງ ຍັງບໍ່ທັນໄດ້ມີມາເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ຍັງຂາດຈັກແຜ່ນໂຕນີ້? ຍັງຫົກ. ຫົກແຜ່ນບໍ່? ແຜ່ນປູ ສີ່ແຜ່ນໂຕນີ້ ທາງນັ້ນລະສອງ. ປູຫົກແຜ່ນເນາະ. ຫົກ. ບັດນີ້ໂຕທີ່ນັ່ງ ໂຕທີ່ວ່າທີ່ນັ່ງເຮົາວຽກໂຕນີ້ນີ້ ຊິເອົາແປ້ນໂຕນີ້ບໍ່ ຄືຊິໂຕນີ້ ເຈົ້າຄິດວ່າໂຕໃດງາມ? ເອົາໂຕນີ້ກໍງາມ. ໂຕນີ້ມັນໜາເນາະ. ແມ່ນ ໜາ ເຮົາກໍແລ່ນແລ້ວແຕ່ເອົາ. ແລ່ນແລ້ວມັນຂອບມາຮອດໂຕນີ້ເນາະ ດີກວ່າເນາະ. ເອົາໂຕນີ້. ໂຕນີ້ມັນຢາກບາງເນາະ. ເອົາໂຕນີ້. ເທົ່າກັບໂຕນີ້ນະ ເອົາມາເພີ່ມຫົກແມ່ນບໍ່? ຫົກ. ຫົກ ແປ້ນໂຕນັ້ນອີກ. ຫົກ. ຫົກເນາະ. ແມ່ນ. ອໍ ແປ້ນໂຕນັ້ນຫົກ ໂຕນີ້ຫົກ. ໂດຍ ເອົາ ສະ ດຽວໂຕນີ້ເຮົາຍັງບໍ່ໃຫ້ຄຳຕອບເດີ ແຕ່ວ່າຖ້າເຫັນກໍແມ່ນວ່າມື້ອື່ນ ເພາະວ່າວຽກງານໂຕນີ້ທາງເຮົາຕ້ອງຖາມທາງຜູ້ໃຫຍ່ເພິ່ນກ່ອນເນາະ. ແຕ່ວ່າທາງພໍ່ກັບແມ່ເພິ່ນວ່າໂອເຄ ເຮົາກໍຊິເອົາມາພ້ອມກັນເດີ ໃຫ້ຊຸມເຈົ້າເຮັດໃຫ້ມັນແລ້ວເດີ. ແຈ້ງທີມງານເລີຍ ໃຫ້ໄດ້ເພີ່ມອີກ 20 ໂຕ ໂຕນັ້ນ. ໄມ້ 48 ບໍ່? ແມ່ນ 48. ບໍ່ຕ້ອງໃຊ້ບັນດົງບັນໄດອີກເນາະ. ແມ່ນ. ຫຼາຍໂຕຢູ່. ບັນໄດອີກ ໄລ່ທາງນີ້ອີກ ຕ້ອງໄດ້ເພີ່ມອີກ. ຄັນວ່າເຮົາເຮັດໃຫ້ພໍກໍພໍ ແບບບໍ່ແມ່ນດອກວ່າຢາກຖິ້ມສ້າງນີ້ສ້າງນັ້ນກໍບໍ່ແມ່ນ ແຕ່ເລື່ອງເຮັດຫ້າງໂຕນີ້ 80 ນີ້ 80 80 ໄດ້. ເພາະໂຕໃດມັນໄມ້ມັນບ້ຽວ ມັນຫຍັງກໍບໍ່ເອົາໃສ່ໄດ້ເນາະ. ແມ່ນ. ບໍ່ແມ່ນວ່າໄມ້ບ້ຽວຈະຈັບໃສ່ ຈັບໃສ່ ເຮືອນລົ້ມເຊໄດ້. ເພາະວ່າ ໜຶ່ງ ສອງມາ ເອົາຄັດເອົາໂຕມັນງາມແດ່ຈັກໜ້ອຍເນາະ. ໂຕໃດທີ່ວ່າອັນນັ້ນເຮົາກໍເອົາໄວ້ໃສ່ຢ່າງອື່ນ ຄ້າຍໆວ່າເອົາໄມ້ໂຕທີ່ມັນງາມໆ ແລ້ວເຮົາເອົາໃສ່ໂຕທີ່ໝ່ອງສຳຄັນ. ອ້າຍແຈ້ງທາງທີມງານວ່າ ໂດຍ ເປັນຫຍັງເຮືອນຂະໜາດຊ່ຳດຽວກັບເຮືອນນ້ອງໃສ ໄມ້ຊ່ຳນີ້ກໍຍັງບໍ່ພໍ ບໍ່ພໍກໍເບິ່ງນຳກັນຢູ່ນີ້ແຫຼະ ອ້າຍເຮັດນີ້ ຖືວ່າໃສ່ຫ້າງແບບເສັ້ນກະຖີ ໂດຍ ເວລາຕອກໃສ່ຜ້າໃສ່ຫຍັງກໍຊິງ່າຍ ມັນກໍງາມ. ໂດຍ. ອັນນັ້ນເຮືອນໜຶ່ງສອງມາ ເຮືອນມັນຢາກແໜ້ນແດ່ ມັນຖີ່ເນາະ. ແມ່ນ. ຖ້າເຮົາໃສ່ຫ້າງບັດເຮືອນມັນບັດ ແມ່ນ ບໍ່ແໜ້ນນະ ມັນກໍຂະໂຍກເນາະ. ແມ່ນ ເກີນໄປແລ້ວມັນຕີງ. ໂດຍ. ອັນນີ້ກໍຕີງຢູ່ ແຕ່ຍັງໄຄແດ່. ໂດຍ ເອົາ ເທົ່າກັບໂຕທີ່ວຽກເຮົາໂຕນີ້ນະ ແມ່ນ ໂຕນີ້ນະ ຫົກເນາະ. ຫົກ. ແຕ່ໂຕນັ້ນເນາະ ມັນກໍຫົກຄືກັນ. ຫົກຄືກັນ. ແຕ່ວ່າຫາກເຮົາຕ້ອງຖາມຜູ້ໃຫຍ່ເພິ່ນກ່ອນໂຕນີ້ເດີ. ເຈົ້າ ເຈົ້າ ເຈົ້າ. ແລ້ວກະໂຕນັ້ນຕ້ອງມາເພີ່ມອີກ 20 ເນາະ. 20. ໂອ້ ດຽວໂຕນັ້ນຈັ່ງຖາມທາງທີມງານວ່າໃຜມີງົບກໍຈັ່ງມາມອບ ແລ້ວມາຄຸຍນຳກັນອີກເທື່ອໜຶ່ງເນາະ. ໂອເຄ ເອົາ ບັດນີ້ສະເພາະວຽກງານໂຕນີ້ ທັງລົງ ແລ້ວກໍທັງທາສີ ແລ້ວເບິດແລ້ວ ພ້ອມນັ່ງນອນ ຕິດຕັ້ງແລ່ນຂອບແລ່ນຫຍັງແບບ ມັນຈະງາມນະ ຄືຂອບຊີ້ແຫຼະ ຂອບຊິກແຫຼະ. ແມ່ນ ເສົາມັນກໍທາໝົດເລີຍເນາະ. ເສົາ ນັບແຕ່ເສົາ ນັບແຕ່ຫຍັງກໍທາໝົດເລີຍ. ທາສີທາຫຍັງບໍ່? ສີຫັ້ນແຫຼະ ສີແລັກເກີເນາະ. ບໍ່ ເລື່ອງເສົານີ້ທາມັນເນາະ. ເສົາກໍທາເບິດຫັ້ນແຫຼະ. ຢູ່ລຸ່ມກໍທາ. ໂດຍ. ເຮົາເວົ້າມື້ນັ້ນກັບອາຈານລາວ ແຕ່ເລື່ອງທາສີບໍ່ໄດ້ທາແມ່ນບໍ່? ກໍແລ້ວໄປແນວໃດ ທາງທີມງານເຮົາ ເຮົາກໍເຄີຍໄປນຳກັນ ຫາກິນນຳກັນແບບນີ້ແຫຼະ. ທີມງານກໍໄປທາງໃດ ທີມງານກໍບໍ່ປະບໍ່ຖິ້ມແບບນີ້ແຫຼະ. ຄິດເຫັນສ່ຳໃດແລ້ວກໍເພີ່ມ ກໍເຮົາກໍຂອບອົກຂອບໃຈນຳ. ເລື່ອງລາຄາລະຄົມສ່ຳນີ້ເຮົາກໍບໍ່ເວົ້າເພີ່ມເຕີມດອກ. ສ່ຳໃດກໍທາງທີມງານ ອັນນັ້ນ ອັນທາງທາສີວົງກົບປະຕູໜ້າຕ່າງໂຕນີ້ບໍ່ໄດ້ລວມໂຕນັ້ນບໍ່ຊະພໍ່? ບໍ່. ບໍ່ໄດ້ລວມກັບເຮືອນຊຸດທີ່ລາຄາໂຕທີ່ວ່າໂຕນັ້ນບໍ່? ແມ່ນ. ແຍກອີກຕ່າງຫາກບໍ່? ແມ່ນ. ນີ້ກະ ອັນວ່າບານນີ້ ໃຜຮັບຜິດຊອບນ້ອງນ້ຳ? ບານປະຕູນີ້ ດາວດອງນະ ຮັບຜິດຊອບ. ປະທານບໍ່? ປະທານປ້ອງບໍ່? ຫຼືວ່າລາວໄດ້ແຕ່ອັນວົງກົບ? ມີບານນຳບໍ່? ຊັ້ນກະຈັ່ງວ່າກັນຊັ້ນເນາະ. ແມ່ນ. ເອົາຈັ່ງຊີ້ ເອົາວຽກງານເຮົາໂຕນີ້ ໂຕຂອງເຮົານີ້ເດີ. ສະເພາະຕິດຕັ້ງໂຕນີ້ ແລ້ວກະທາສີເກັບຕົກໂຕນີ້ກ່ອນກໍໄດ້. ເຈົ້າ ເຈົ້າ. ເອົາ ເຈົ້າຊິເອົາເທົ່າໃດ? ເອົາ ກໍເຮົາກໍເວົ້າບໍ່ໄດ້ເດ້ ເອົາສຽງ. ບໍ່ ເວົ້າໂລດ ເວົ້າຕາມໜ້າງານຫັ້ນແຫຼະ. ຂໍນຳລ້ານໜຶ່ງໄດ້ບໍ່? ຈັກລ້ານໜຶ່ງເນາະ. ລ້ານໜຶ່ງ ຂໍເພີ່ມ ທັງເກັບສີເກັບຫຍັງເລີຍ. ເກັບສີແລ່ນຂອບແລ່ນຫຍັງເບິດ ແລ່ນຂອບ ແລ່ນເຕີແລ່ນຕອກໃຫ້ແລ່ນສຳເລັດເລີຍນະ. ໂດຍ ໂດຍ. ເອົາເນາະ ລ້ານໜຶ່ງກະໄດ້ພີ່ນ້ອງເນາະ. ບໍ່ແຊງກະບໍ່ຕັດສິນໃຈຍາກ ເພາະວ່າກະຄືເຮົາຮູ້ແຫຼະ ຄືຖ້າຄົນງ່າຍເຮັດງ່າຍນີ້ຢາກໂອເຄໂລດເດ້ ບໍ່ແຊງນະ ເພາະວ່າຖ້າຄືຊ່າງເວົ້າຍາກນີ້ກໍຢາກອືດຄືກັນ. ແມ່ນ. ເຮົາຕ້ອງເຂົ້າໃຈນຳກັນເນາະພໍ່ເນາະ. ຕ່າງຄົນຕ່າງເຂົ້າໃຈກັນ ເພິ່ງພາກັນໄດ້ນະ ເພິ່ນຮ້ອງນະ ມັນກໍຈະງ່າຍ. ເວົ້າຢ່າງໜຶ່ງໄປຢ່າງໜຶ່ງ ມັນກໍບໍ່ຄັກປານໃດເນາະ. ແມ່ນ. ເພາະສະນັ້ນເຮົາຄຸຍກັນໜ້າງານນີ້ແລ້ວ ບາດມາເຮັດໜ້າງານໄປອີກຢ່າງໜຶ່ງນີ້ ໂອ້ ພີ່ນ້ອງເອີຍ ບໍ່ຢາກປິ່ນຄວາມແບບນັ້ນ ປວດສະໝອງໂລດແຫຼະແບບນີ້ເນາະ. ກໍເລີຍວ່າ ເອົາ ມີແຕ່ວ່ານີ້ແຫຼະເນາະພໍ່ເນາະ. ເຈົ້າ ເຈົ້າ ເຈົ້າ. ດຽວຈັ່ງໂຕນີ້ຈັ່ງຈັບຫານມາຊິ ພີ່ນ້ອງ. ແມ່ນ. ຈັ່ງຕີມາຊິ ແລ້ວກໍເຮັດ ມັນຊິເປັນແບບຄືສາມຫຼ່ຽມຫັ້ນແຫຼະເນາະ. ສາມຫຼ່ຽມ ເຂົ້າໃຈຢູ່ແລ້ວ. ເຮັດສາມຫຼ່ຽມໄປເຖິງມື້ນີ້ ແລ້ວກໍເຮັດຂາຕັ້ງຫຼາຍໆໂຕແດ່ຈັກໜ້ອຍເນາະ ຫານເບິ່ງ. ເຈົ້າ. ບໍ່ໃຫ້ມັນຫ່າງ ໃຫ້ມັນຫ່າງຫຼາຍມັນກໍບໍ່ງາມ ແລ້ວກໍ ແມ່ນ ມັນກໍຊິບໍ່ແໜ້ນໜາອີກເນາະ. ເຮົາກໍຫານເອົາໂຕນີ້ແຫຼະ. ເອົາໄມ້ໂຕນີ້ແຫຼະໃສ່ເນາະ. ປະມານ 50 50 ນັ້ນແຫຼະ. ໂດຍ. ເຮັດຂາມັນນີ້ ຂາມັນເນາະ. ແມ່ນ ຕ້ອງມັນບໍ່ໄດ້ຍົກໄດ້ນັ້ນນະ ເຮົານັ່ງ ລູກຕິ່ງນີ້ເຈົ້າກໍຈັບໃສ່ປົກກະຕິໄປເລີຍ. ແມ່ນ ປົກກະຕິ. ໂຕນີ້ເຮັດຫ່າງລະລັບໄປເລີຍ ພໍດີອີງໂຕນີ້ເລີຍ. ເຈົ້າ ນະ ເຈົ້າ ເນາະ. ເອົາ ໂອເຄເນາະ ຊາວພໍ່ເນາະ. ຂອບມຸກຂອບໃຈຫຼາຍໆເນາະ. ມີແຕ່ວ່າລໍລຸ້ນລໍຊົມນຳກັນ ເຈົ້າ ບັດນີ້ ເຈົ້າ ພີ່ນ້ອງເອີຍ. ສຳລັບທາງລະວຽງ ມີລະວຽງນັ່ງໜຶ່ງດຽວ ເຈົ້າ ເນາະ ທີ່ຈະປາກົດຂຶ້ນເລັວໆນີ້ ຕິດຕາມເບິ່ງນຳກັນ ວ່າຊິງາມແບບໃດເນາະ. ເອົາ ດຽວຝາກໄວ້ທາງຊ່າງເນາະ. ເອົາ ສາມີ ແຕ່ວ່າເຈົ້າໄປເຮັດວຽກເຮັດງານເດີພໍ່ເດີ. ຂອບໃຈ. ເອົາເນາະ ຂອບມຸກຂອບໃຈຫຼາຍໆ. ໂອເຄ ອ່ະ ມານ້ອງນ້ຳ ບັດນີ້ຖາມທາງເຈົ້າຂອງເພິ່ນກ່ອນ ແຈ້ງເພີ່ມເຕີມກ່ອນເນາະ. ໂອ້ ເປັນຈັ່ງໃດເນາະ ໄປມື້ເຊົ້ານີ້ມ່ວນຢູ່ບໍ່? ມ່ວນ. ໃຜມາສົ່ງ? ບ່າວຈັນ. ດຽວ ນັ່ງລົງນີ້ກ່ອນກໍໄດ້ເນາະ. ທາງບ່າວຈັນເນາະ. ໂດຍ. ໂອ້ ໂດຍ ໂອ້ ເອົາເດີພໍ່ ເອົາເລີຍ ຈ້າເດີ ຈ້າເດີ. ກິນມາແລ້ວ ກິນມາແຕ່ເຮືອນນ້ອງໄຊນັ້ນແຫຼະ ເຮົາກໍ ໃສ່ເຈີໄປ. ກິນແລ້ວບໍ່ເຈົ້າ? ຍັງບໍ່ທັນຢາກ. ຍັງບໍ່ທັນຢາກເນາະ. ໂອເຄຊະເນາະ. ເອົາ ເອົາໄດ້ເນາະ ກໍຊິໄດ້ຍິນແຫຼະທີ່ເຮົາຄຸຍນຳກັນກີ້ນີ້ເນາະ. ໂດຍ ເພາະວ່າໃຫ້ທາງນ້ອງເພິ່ນຈັບກ້ອງໃຫ້ພີ່ນ້ອງເອີຍ. ເພາະວ່າລະບຽງນີ້ກໍຊິປະມານໜ້າ 30 ນີ້ແຫຼະ ພໍດີພໍງາມ. ແຕ່ໜ້າ 20 ນີ້ມັນກໍຍັງນ້ອຍຢູ່ນີ້ພີ່ນ້ອງເອີຍເນາະ. ອັນນີ້ໜ້າ 20 ນີ້ປະມານນີ້ ນີ້ກໍໄດ້ນີ້ 40 ບໍ່ ຫຼືວ່າຈັ່ງໃດ ດຽວຈັ່ງວ່າກັນອີກເທື່ອໜຶ່ງ ໂຕນີ້ກໍເນາະ. ແຕ່ວ່າເຮົາຂຸດຄຸຍນຳເພິ່ນແລ້ວເນາະ ກໍບໍ່ຍາກດອກພີ່ນ້ອງເອີຍ. ເອົາ ຫັ້ນແຫຼະເນາະ ມີແຕ່ວ່າຖືວ່າເປັນຂ່າວດີເດີນ້ອງນ້ຳເດີ. ໂດຍ. ຂ່າວດີເນາະ ມື້ນີ້ກໍມາພູດຄຸຍນຳກັນ ແລ້ວກໍແຈ້ງໃຫ້ຮູ້ໃຫ້ຊາບນຳກັນເລີຍເນາະ. ວຽກໂຕນີ້ກໍທາງພໍ່ກັບແມ່ເຈົ້າກໍຊົງຊິມັກຄືກັນນະບໍ່ເນາະ? ໂດຍ. ເພິ່ນບໍ່ໄດ້ຕິບໍ່? ບໍ່. ວ່າໜ້ອຍສຸດໄດ້ຊິໄດ້ເຮັດເຮືອນແບບຊີ້ນີ້. ແມ່ນ. ຕ້ອງ ເພິ່ນຮ້ອງວ່າຕ້ອງເອົາເຂົ້າໃຈ ຕ້ອງເອົາໃຈໃສ່. ສ່ວນຫຼາຍນີ້ເຂົາເຈົ້າເຮັດລະບຽງແລ້ວກໍແມ່ນຈົບເລີຍຫັ້ນນະ. ໂດຍ. ມັນຕ້ອງ ງານໂຕນີ້ມັນເປັນງານລະອຽດ ຕ້ອງໃຈເຢັນໆ ຕ້ອງເບິ່ງ ຕ້ອງເບິ່ງຄັກໆຫັ້ນແຫຼະ ຄັນຊິວ່າກັນເນາະ. ເອົາຊະເນາະ ມີແຕ່ວ່າໃຫ້ທາງນ້ອງນ້ຳເດີ ມື້ນີ້ພ້ອມພູດຄຸຍຊີ້ແຈງນຳກັນ ກໍຖືວ່າເປັນຂ່າວດີເນາະ. ໃຫ້ອັນຝາກຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນແດ່ເດີ. ໂດຍ. ທາງນ້ອງນ້ຳເນາະ ຈາກພໍ່ ດຽວພີ່ນ້ອງເອີຍ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ ເປັນຄົນລາວເຮົານີ້ແຫຼະ. ພໍ່ສົມຫວັງ ພໍ່ສົມຫວັງ ແລະ ແມ່ເພັນປະພາສົມຈິດ. ໂດຍ. ເນາະ. ໂດຍ. ໂດຍ. ອ້າວ ອວຍພອນອວຍໄຊ ຂອບມຸກຂອບໃຈທາງພໍ່ກັບແມ່ເພິ່ນແດ່ນ້ອງເນາະ ເພິ່ນຊິເຮັດຊ່ອຍໂຕນີ້ແດ່ເດີ. ໂດຍ. ຂອບໃຈທັງແມ່ທັງພໍ່ເດີ ທີ່ຊົດຊ່ອຍລູກນ້ຳ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ເອົາ ຊິໄດ້ມີລະບຽງງາມໆ ບາດນີ້ເນາະ ຕິດຕາມເບິ່ງນຳກັນ ໂດຍ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າບໍ່ຊຽງຂໍໂຕໄປກ່ອນບາດນີ້ເດີ. ໂດຍ. ຈັ່ງວ່າຈັ່ງຄຸຍຈັ່ງມາເບິ່ງນຳກັນເນາະ. ນີ້ແຫຼະ ສັງກະສີກໍກຳລັງເລີ່ມຕໍ່ເຕີມເນາະ. ເຈົ້າກໍຊິໄດ້ເຮັດສວນຜັກສວນຫຍັງບໍ່? ໂດຍ. ໂອ້ ເອົາຊະພີ່ນ້ອງເອີຍ ໄດ້ແລ້ວບໍ່ຜັກຫຍ້າ? ຍັງ. ຍັງຢູ່ເນາະ. ໂດຍ. ໂອ້ຍ ເອົາ ພີ່ນ້ອງເອີຍເນາະ ໄປຊະ ບາຍບາຍເນາະ. ໂດຍ ສະບາຍດີ. ສະບາຍດີ. ອ່ະ ເຮັດວຽກເຮັດງານກໍໄດ້ເນາະ. ໄປ ຫັ້ນແຫຼະພີ່ນ້ອງ ຢູ່ໂຊນ ຢູ່ຂ້າງໃນພີ້ພີ່ນ້ອງເນາະ ຈະບໍ່ເຮັດຢູ່ຂ້າງໆນອກ ເພາະວ່າຖ້າຢູ່ຂ້າງນອກແລ້ວ ຄືວ່າຖ້າເຮັດນີ້ມັນຊິເກະກະເນາະ. ອັນນີ້ໂຊນທາງນີ້ນີ້ ເຮົາຊິໃສ່ລູກຕິ່ງແບບໂລ່ງ ແບບຄືເຮືອນນ້ອງໄຊຫັ້ນແຫຼະພີ່ນ້ອງ ລູກຕິ່ງໂຄ້ງລົງບັນໄດ ໂຄ້ງລົງໄປພຸ້ນເນາະ. ຕรงນີ້ກໍເປັນລະບຽງ ນີ້ແຫຼະພີ່ນ້ອງ ລະບຽງ. ແຕ່ວ່າໂຊນທີ່ທາງບໍ່ຊຽງພູດຄຸຍນີ້ກໍຄືໂຕນີ້ເນາະ ເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ດຽວພີ່ນ້ອງບໍ່ເຂົ້າໃຈ ດຽວພີ່ນ້ອງວ່າມັນແຄບ ບໍ່ຕ້ອງເຮັດເນາະ ບາງພີ່ນ້ອງເພິ່ນກໍຍັງບໍ່ເຂົ້າໃຈ. ມັນຢູ່ໂຊນຂ້າງໃນພີ້ພີ່ນ້ອງເນາະ ຢູ່ໂຊນຂ້າງໃນພີ້. ເພາະວ່າຈຸດປະສົງນີ້ກໍຄືຢາກໃຫ້ມີໝ່ອງນັ່ງ ແລ້ວບໍ່ຕ້ອງມານັ່ງລຸ່ມ ນັ່ງເທິງແລ້ວມັນຈັ່ງສະບາຍພີ່ນ້ອງເອີຍເນາະ. ນອນກໍໄດ້ ປວດດັງປວດແອວ ຢຽດແຂ້ງຢຽດຂາເນາະ. ຖືວ່າເປັນລະບົບທີ່ແບບທັນສະໄໝຕາມທີ່ເຮົາເຫັນມາເນາະພີ່ນ້ອງເນາະ. ຢູ່ໃນໂຊນນີ້ເນາະ ໃຊ້ເປັນຕົວແອວມານີ້ແຫຼະພີ່ນ້ອງເອີຍ ປະມານໜ້າ 30 ຫຼື 40 ເນາະ. ຂ້າງໆນີ້ໃສ່ລູກຕິ່ງໄປເລີຍ ເອົາລູກຕິ່ງພາດວ່າອີງ ຫຼືວ່າອາດຈະເກີນ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ ພູດຄຸຍນຳກັນ. ທາງຊ່າງເພິ່ນກໍຂໍເພີ່ມນຳ 1 ລ້ານກີບເນາະ ກໍພໍດີພໍງາມພີ່ນ້ອງເນາະ. ໄປເນາະ ວຽກງານຈັ່ງວ່າກັນ ບາດນີ້ພີ່ນ້ອງຕິດຕາມເບິ່ງນຳກັນ. ດຽວບໍ່ຊຽງຂໍຕົວລາພີ່ລານ້ອງໄປກ່ອນ ພົບພໍ້ກັນຄລິບໜ້າ. ຄລິບນີ້ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ສົມຫວັງເນາະພີ່ນ້ອງເນາະ. ແລ້ວກໍທາງແມ່ເພັນເນາະ ຢູ່ທາງຕ່າງປະເທດ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ພົບພໍ້ກັນຄລິບໜ້າ ບາຍບາຍເດີພີ່ນ້ອງເດີ.